ທຸກຄົນ ໃນຄລິບທີ່ຂ້ອຍເວົ້າລົງໄປກ່ຽວກັບການອົມເນາະ ກ່ຽວກັບການອົມ ແລ້ວມີເອື້ອຍຄົນໜຶ່ງລາວມາຄອມເມັນ ລາວມາຄອມເມັນວ່າ ຖ້າແບບວ່າລາວຫັ້ນນະທຸກຄົນ ກໍຄືມີຄວາມບໍ່ມັກເນາະ ແລ້ວກໍມີຄວາມລັງກຽດຄົນທີ່ວ່າອົມເນາະ ລາວເວົ້ານະ ຄົນໃດທີ່ວ່າອົມ ຄົນໃດທີ່ແບບລົງຫຼິ້ນເນາະ ລາວຈະບໍ່ໃຫ້ໃຊ້ເຄື່ອງຂອງຮ່ວມກັບລາວເລີຍ ລາວວ່າ ແບບວ່າເປັນຈອກນ້ຳເປັນອີ່ຫຍັງນີ້ນະທຸກຄົນ ທີ່ວ່າມັນສາມາດກິນຮ່ວມກັນໄດ້ ຄືຂ້ອຍບໍ່ຢາກໃຫ້ຄົນພວກນີ້ໃຊ້ຮ່ວມກັບ ລາວວ່າເນາະ ອະຄະຕິນະ ເວົ້າງ່າຍໆ ກໍຄືເປັນຄົນທີ່ວ່າອະຄະຕິເນາະ ເປັນຄົນທີ່ວ່າອະຄະຕິ ເປັນຄົນທີ່ມອງໂລກໃນທາງລົບ ຫຼືວ່າມອງໂລກແບບແຄບໆເນາະ ມອງໂລກແບບແຄບໆ ບໍ່ເບິ່ງກວ້າງຫັ້ນນະເນາະ. ທຸກມື້ນີ້ຫັ້ນນະທຸກຄົນ ບໍ່ວ່າຊິເປັນການດູດ ບໍ່ວ່າຊິເປັນການເລຍ ບໍ່ວ່າຊິເປັນການລົງຫຼິ້ນອີ່ຫຍັງຕ່າງໆເນາະ ມັນເປັນການປຸກເລົ້າອາລົມ ມັນເປັນການເຮັດໃຫ້ຄູ່ຂອງເຈົ້າຫັ້ນມີຄວາມສຸກ ແລະກະມີອີ່ຫຍັງໃໝ່ໆເນາະ ມັນເຮັດໃຫ້ໃນຄວາມຮັກນັ້ນນະ ມັນໄປກັນລອດ ມັນໄປກັນໄດ້ເນາະ. ຕ່າງຄົນຕ່າງບຳເລີຄວາມສຸກໃຫ້ແກ່ກັນເນາະ ເຈົ້າດູດໃຫ້ຂ້ອຍ ຂ້ອຍອົມໃຫ້ເຈົ້າ ເຈົ້າເລຍໃຫ້ຂ້ອຍ ຂ້ອຍດູດໃຫ້ເຈົ້າເນາະ. ອັນນີ້ເປັນການແລກປ່ຽນກັນລະຫວ່າງຜົວກັບເມຍເນາະ ເປັນການແລກປ່ຽນກັນລະຫວ່າງຜົວກັບເມຍ ລະຫວ່າງຄູ່ຮັກເນາະ ວ່າເຮັດຈັ່ງໃດຄູ່ເຮົາເຖິງຈະຕິດໃຈ ເຮັດຈັ່ງໃດຄູ່ເຮົາຈັ່ງບໍ່ໄປມີເມຍນ້ອຍ ເຮັດຈັ່ງໃດຈຶ່ງຈະມັດໃຈມັນໃຫ້ຢູ່ກັບເຮົາເນາະ ໃຫ້ໄປໃສກໍຄິດຮອດແຕ່ເຮົາ ໃຫ້ເຮັດຫຍັງຢູ່ກໍຄິດຮອດແຕ່ເຮົາ ພ້າວຢາກກັບບ້ານກັບເຮືອນ ພ້າວຢາກມາຫາລູກຫາເມຍເນາະ. ອັນນີ້ແຫຼະທຸກຄົນ ເລື່ອງບົນຕຽງນີ້ສຳຄັນທີ່ສຸດເນາະ ເລື່ອງບົນຕຽງສຳຄັນທີ່ສຸດ ການດູດການເລຍຄືກັນ ມັນສຳຄັນເນາະ. ເຈົ້າຈະຕັດສິນແບບຊັ້ນບໍ່ໄດ້ໃດເນາະ ເຈົ້າຈະຕັດສິນແບບຊັ້ນບໍ່ໄດ້ ເຈົ້າຕ້ອງເບິ່ງໂລກໃນແງ່ມຸມທີ່ວ່າມັນກວ້າງອອກໄປ ໃນແງ່ມຸມທີ່ມັນ ເລື່ອງບົນຕຽງນີ້ເປັນເລື່ອງສາທາລະນະ ຫຼືວ່າເປັນເລື່ອງທີ່ວ່າທຸກຄົນຕ້ອງມີ ທຸກຄົນຕ້ອງຝັນຫາເນາະ. ເຈົ້າຕ້ອງເບິ່ງແບບຊີ້ ບໍ່ແມ່ນຊິເບິ່ງດ້ວຍຄວາມອະຄະຕິເນາະ. ເຈົ້າບໍ່ອົມກໍແລ້ວແຕ່ເນາະ ບໍ່ມີໃຜບັງຄັບ ແຕ່ວ່າຄົນອື່ນຫັ້ນນາເນາະ ຄົນອື່ນເຂົາ ລົດສະນິຍົມຄວາມມັກຂອງຄົນນີ້ກໍບໍ່ຄືກັນເນາະ ລົດສະນິຍົມຄວາມມັກຂອງຄົນນີ້ມັນບໍ່ຄືກັນຢູ່ແລ້ວ. ສະນັ້ນຫັ້ນນາ ຢາກໃຫ້ເຈົ້າຫັ້ນເບິ່ງແບບໃໝ່ ຫຼືວ່າເບິ່ງໂລກແບບອື່ນ ຢາກໃຫ້ເອົາໃຈເຂົາມາໃສ່ໃຈເຮົາເນາະ ລອງເບິ່ງເດີເນາະ.